ຮະ? ຢາກເມືອຢູ່ນຳອ້າຍບໍ່? ແມ່ນ. ເມືອແທ້ບໍ່? ໂດຍ ບໍ່ມີ ບອກເພິ່ນແມ່ ເມືອ ບໍ່ມີຄົນເຝົ້າ ບໍ່ມີຄົນເຝົ້າເຮືອນ. ໂດຍ. ໄປກິນເຂົ້າ. ໂດຍ ໄປ ໄປ ໄປ. ໄອ້ເປ້ ກິນເຂົ້າໄປ. ຊື້ຂອງກິນນັ້ນນະ. ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເນາະ. ມື້ນີ້ບ່າວແກ້ວກໍມາຫານ້ອງສາຍຟ້າອີກແລ້ວ ພໍ່ແມ່ພີ່ນ້ອງເອີຍ ກໍໄດ້ ກະດົນເຕີບບໍ່ໄດ້ມາຫາເພິ່ນເນາະ ພໍ່ແມ່ພີ່ນ້ອງເອີຍ. ກະນ້ອງສາຍຟ້າເພິ່ນກະຢູ່ຜູ້ດຽວວ່າຊັ້ນ ພີ່ນ້ອງເອີຍ ກໍໄດ້ ທາງນ້ອງບຸນທະວີກໍໄປເຮັດງານຊ່ອຍພໍ່ຊ່າງວ່າຊັ້ນ ພີ່ນ້ອງເອີຍ ທາງບ້ານນ້ອງອຶ່ງ ນ້ອງຕັນພຸ້ນແຫຼະ ພີ່ນ້ອງເອີຍ ກໍໄດ້. ມື້ນີ້ບ່າວແກ້ວກໍມີເວລາກໍມາຫານ້ອງເພິ່ນເນາະ ເຫັນຢູ່ຄລິບບ່າວບີ ບ່າວພັດໄຊ ວ່ານ້ອງເພິ່ນຢູ່ຜູ້ດຽວເນາະ ພີ່ນ້ອງເອີຍ ກໍໄດ້. ແຕ່ວ່າບ່າວແກ້ວ ນ້ອງເພິ່ນກະໂທມາຫາຢູ່ມື້ຄືນນີ້ກໍໄດ້ເນາະ ແລ້ວກະມາ ເພິ່ນວ່າຄິດຮອດ ບ່າວແກ້ວເອີຍ ມາຫາຂ້ອຍແດ່ວ່າເນາະ ທຸກຄົນເນາະ. ເອົາ ໄປ ໄປ ພໍ່ແມ່ພີ່ນ້ອງເອີຍ ໄປຮັບໄປຊົມໄປນຳກັນເນາະ ເປັນຈັ່ງໃດກໍໄດ້ເນາະ ນ້ອງເພິ່ນ ຈັກນ້ອງເພິ່ນເຮັດຫຍັງເນາະ ພໍ່ແມ່ພີ່ນ້ອງເອີຍ ກໍໄດ້ກັບນ້ອງບີ. ສະບາຍດີເດີ. ໂດຍ ສະບາຍດີບ່າວບີ. ໂດຍ ສະບາຍດີບ່າວລະ. ຫາກໍຮອດບໍ່? ໂດຍ ແມ່ນແລ້ວ ຫາກໍມາຮອດ. ເຈົ້າມາຮອດແຕ່ດົນແລ້ວບໍ່? ກະດົນເຕີບແລ້ວ ແຕ່ເຊົ້າພຸ້ນ. ໂດຍ ເຈົ້າຊິໄປໃສຕໍ່ບາດນີ້? ວ່າຊິນ້ອງອຶ່ງ ນ້ອງຕັນ. ໂອ້ ນ້ອງນ້ອຍ ໄປນຳກັນບໍ່? ໂດຍ ໂດຍ ໄປ ໄປນຳກັນເລີຍເນາະ. ໄປກໍປະມານຕອນແລງພຸ້ນແຫຼະ ອ້າຍໄປຫັ້ນນະ ເພາະວ່າອ້າຍຍັງຊິເຂົ້າໄປລວມ. ແມ່ນແລ້ວ. ລວມຈັກໂມງນະ? ລວມບ່າຍໂມງ 2 ໂມງ. ຕອນນີ້ຈັກໂມງແລ້ວ? ດຽວນີ້ກະ 12 ໂມງ ຈັກໜ້ອຍກະຊິໄດ້ແລ່ນເມືອ. ດົນບໍ່ລວມ? ກະປະມານ 2 ຊົ່ວໂມງນີ້ແຫຼະ ລວມກະໄດ້ ປະມານ 3-4 ໂມງພຸ້ນແຫຼະ ເຈົ້າໄດ້ອອກໄປເນາະ. ແມ່ນ ເລີກການພຸ້ນແຫຼະຈຶ່ງໄດ້ໄປ. ໂດຍ ໂດຍ ຊັ້ນຈະອອກກ່ອນແລ້ວຊະ. ໂດຍ ຈະອອກກ່ອນກະໄດ້ ແລ້ວໄປພໍ້ກັນຢູ່ພຸ້ນກະໄດ້. ໂດຍ ອ້າຍຊິອອກນຳຫຼັງດອກ. ເຈົ້າຂຶ້ນໄປແລ້ວບໍ່ເຊົ້ານີ້ ບ້ານນ້ອງອຶ່ງ ນ້ອງຕັນ? ຍັງໃດ໋. ຍັງບໍ່ໄດ້ໄປບໍ່? ໂດຍ ຍັງ. ອ້າຍຄືຮູ້ແຫຼະ ມັນວຽກຫຼາຍ. ໂດຍ ມີແຕ່ຍາດເວລາກັບນີ້ແຫຼະ ຍາມພັກນີ້ແຫຼະກໍໄດ້ ຈຶ່ງໄດ້ມາ. ຍາກເນາະ. ໂດຍ ພັກທ່ຽງ ແລ້ວກໍເລີກການຕອນແລງວ່າຊັ້ນ ກໍໄດ້ ຕ້ອງໄດ້ແບ່ງເວລາ. ໂດຍ ແມ່ນແຫຼະ ແບ່ງເວລາ ວັນເສົາວັນອາທິດເດ້ເນາະ. ໂດຍ ໂດຍ. ແລະ ຢູ່ຄົນດຽວ ຄົນດຽວນັ້ນລະກໍໄດ້ ບໍ່ໃຫ້ໄປໃສຢູ່ນີ້. ໂດຍ ມື້ຄືນນີ້ກໍໂທຕອນດຶກໆ ພຸ້ນ 11 ໂມງ ໂທມາຫາ. ບໍ່ໃຫ້ໄປໃສເລີຍຫວາ? ເອົາກຸນແຈລົດໄວ້ແລ້ວນີ້. ບໍ່ໃຫ້ໄປໃສແລ້ວຫວາ? ໃຫ້ຢູ່ນຳ. ໂດຍ ໃຫ້ເພິ່ນໄປກ່ອນ ມື້ແລງເພິ່ນກໍມາຫາອີກຫັ້ນນະ. ມື້ແລງຊິກັບມາ. ໂດຍ ກັບມາໃໝ່. ວານນີ້ກໍຢູ່ນຳເບິດມື້ວານ. ໂດຍ ກະບໍ່ຕິເພິ່ນດອກເນາະ. ໂດຍ ບີເນາະ ເພິ່ນ ບໍ່ມີໝູ່ຢູ່ຄົນດຽວ. ໂດຍ ຂາດຄວາມອົບອຸ່ນ. ແມ່ນ ບໍ່ຕິເພິ່ນດອກກໍໄດ້. ຢູ່ຄົນດຽວ. ເປັນໃດ ຝັນດີຢູ່ບໍ່? ມາພີ້ໄວ້ ມາພີ້ໄວ້ ກ້ອງເພິ່ນເຫັນຢູ່ບໍ່? ມານັ່ງດີໆ ປົດເກີບໄວ້. ຝັນດີຢູ່ບໍ່ຄືນນີ້ກໍໄດ້? ມານັ່ງດີໆ. ໂດຍ ນັ່ງງາມໆ ພໍ່ແມ່ປ້າລຸງເບິ່ງ. ສະບາຍດີກ່ອນໄວ້ຫຼ້າໄວ້. ເຫັນ ໂດຍ ສະບາຍດີພໍ່ແມ່ປ້າລຸງ ສະບາຍດີບ່າວແກ້ວ. ເວລາເຫັນຜູ້ໃຫຍ່ມາເດີ ຫຳເດີ. ກິນເຂົ້າກິນນ້ຳແລ້ວບໍ່ເຈົ້າ? ກິນແລ້ວ ຊື້ຂອງກິນມາກິນກັບເພິ່ນນີ້ແຫຼະ. ໂດຍ ໂດຍ ຊື້ຂອງກິນມາໃຫ້ເພິ່ນ. ຢູ່ຄົນດຽວ. ໂດຍ ປະມານພຸ້ນແຫຼະ 6-7 ມື້ບຸນທະວີມາ. ແມ່ນແຫຼະ ນ້ອງບຸນທະວີເພິ່ນກໍໄປເຮັດງານ ເຮັດງານນຳພໍ່ຊ່າງ. ໂດຍ ໄປຊ່ອຍພໍ່ຊ່າງ. ແມ່ນ ກໍຝຶກລະບຽບວິໄນໄປໃນໂຕເລີຍ ເພາະວ່າຫຍັງ ໜຶ່ງມານີ້ ຖ້າວ່ານ້ອງເພິ່ນຢູ່ນີ້ກໍໄປຫຼິ້ນ. ໂດຍ ແມ່ນແຫຼະ ໄປຢູ່ໄປນະກໍໂອເຄເລີຍ. ແມ່ນ ພໍດີວ່າໄດ້ໄປເຮັດວຽກ ໄດ້ເງິນ ໄດ້ຄວາມຮູ້ ແລ້ວກໍໄດ້ຝຶກວິຊາໄປໃນໂຕເລີຍ ຝຶກລະບຽບວິໄນ. ແມ່ນ ເພາະວ່າຢາກໃຫ້ນ້ອງເພິ່ນໄດ້ຮຽນຮູ້ຫັ້ນແຫຼະ. ໂດຍ ໂດຍ ກໍຖືວ່າເປັນເລື່ອງທີ່ດີໄດ໋. ແມ່ນແຫຼະ ນ້ອງເພິ່ນກໍໄປ ເພາະວ່າຍັງຢູ່ເຮືອນນີ້ກະ ຖ້າວ່າບໍ່ມີພໍ່ຊ່າງມາເຮັດນີ້ເນາະ ເພິ່ນກະບໍ່ຢູ່ແລ້ວເນາະ ໄປຫຼິ້ນແມ່ນບໍ່ລະ? ແຕ່ແບບນັ້ນກໍບໍ່ຕິເພິ່ນ ເພາະວ່າຢູ່ກໍບໍ່ມີຫຍັງເຮັດເດ້. ແມ່ນແຫຼະ ຢູ່ກໍລົມໆແຫຼມໆເນາະ. ກໍຖືວ່າໄປແບບນັ້ນກໍເປັນເລື່ອງທີ່ດີທີ່ສຸດເລີຍແຫຼະ. ນ້ອງຢູ່ກໍເຝົ້າຢູ່ເຮືອນເດີຫຼ້າເດີ ເພາະວ່າອ້າຍເຈົ້າກໍໄປຫາເງິນເດ້ ພໍໄດ້ຊື້ໝາກພິກແປ້ງນົວ ແລະ ຊື້ຂອງຢູ່ຂອງກິນ. ຂ່າວດີ ຂ່າວດີຫຍັງ? ໂອ້ ບອກ ຂ່າວດີຫຍັງ? ໃຫ້ເບິ່ງເບິ່ງດູ. ອ້າຍໄຟໂຊລາເຊວນຳ. ໂອ້ ຊື້ໄຟໂຊລາເຊວນຳ. ໂອ້ ໄດ້ເງິນຫຼາຍ. ໂອ້ ໄດ້ເງິນຫຼາຍແທ້. ໃສນີ້ ນັບເປັນຢູ່ບໍ່? ນັບດູເອົາ. ອັນນີ້ໃບຫຍັງລະ? ໃບສອງ. ໃບສອງກັບໃບຫຍັງນະ? ນັບໃບສອງມັນຫຼາຍໂພດ. ໃບສອງມັນຫຼາຍໂພດ. ໃບສອງນຳ. ໃບຫຍັງນີ້? ໄດ້ແສນ. ໄດ້ແສນ. ໂດຍ ໂອ້ ໄດ້ເງິນຫຼາຍເດີ. ໄອ້ບີຄອຍເດີ ບໍ່ມີເງິນຕື່ມນ້ຳມັນລົດເດີ. ໃຫ້ຢູ່ບໍ່? ໃຫ້ເທົ່າໃດ? ຮະ? ໃຫ້ບີເທົ່າໃດ? ແສນໜຶ່ງ. ແສນໜຶ່ງ. ໂອ້ ຄືໃຈດີ ໃຈປ້ຳເລີຍ. ມີຢູ່ເງິນເຮົາກໍນັ້ນມີ 40. ມີເທົ່າໃດ? 40. ໂດຍ ມີແຕ່ໂຮມໄວ້ເດີ ເດີ. ໂຮມໄວ້ ຊື້ນ້ຳກິນ. ໂດຍ ຈ່າຍນ້ຳກິນບັດເພິ່ນມາເດີ ເດີ. ແມ່ນ ຈ່າຍຄ່າໄຟເພິ່ນແຫຼະ ຄ່າໄຟ ເນາະ ຂອງຢູ່ຂອງກິນນັ້ນແຫຼະ ຄ່າໄຟ ແລ້ວກະຊື້ນ້ຳ ຊື້ ເອົາໄປຊື້ແນວສິ່ງທີ່ວ່າມັນຈຳເປັນ. ໂດຍ ຊື້ບັດນັ້ນແຫຼະ ເວລາເຈົ້າຂາດເຂີນເດ້. ແມ່ນ ຢາກໂທຫາອ້າຍໆເພິ່ນກະພໍໄດ້ເບິ່ງໂທລະສັບອີ່ຫຍັງກໍໄດ້ ແມ່ນ ຊື້ບັດໄວ້. ລະວັງມັນເຫ່ຍ ເກັບໄວ້ດີໆ. ເຫ່ຍບໍ່? ເປັນຫຍັງຄືເຫ່ຍ? ມັກເຫ່ຍຕະຫຼອດເງິນເພິ່ນນະ. ຄົນເງິນຫຼາຍເຮີ້ຍ. ຄົນນີ້ແຫຼະ ຄົນເງິນຫຼາຍ ຄົນເງິນຫຼາຍ. ແບ່ງຊ່ວຍອ້າຍແດ່ ຄົນລະ 50 ພັນ ຕື່ມນ້ຳມັນລົດໄດ້ນີ້. ເອີຍເນາະ ເງິນເດືອນກໍຍັງບໍ່ໄດ້. ເປັນໄດ ເຈົ້າໄດ້ແລ້ວບໍ່? ຍັງ ຍັງຄືເກົ່າ. ແມ່ນ ຂ້ອຍກໍຍັງບໍ່ໄດ້ຄືກັນ. ເຈົ້າ ຖ້າປິ່ນຂ້ອຍພີ່ນ້ອງເອີຍ. ຄືກັນຫັ້ນແຫຼະ ຖ້າປິ່ນ ຖ້າປິ່ນ ບໍ່ຮູ້ວ່າຊິໄດ້ເດືອນໃດ. ໂດຍ ເຂົ້າເອເຊັນເທົ່າໃດແລ້ວເຈົ້າ? ເອເຊັນໄປໄດ້ນະ. ເອົາ ມັນເຂົ້າເອເຊັນຫັ້ນນະ. ຈັງຫວະເບິ່ງບໍ່ເປັນໃດ ເບິ່ງບໍ່ເປັນເນາະ. ເອີ ກະເຮັດໄປເລື້ອຍໆເນາະ ມີແຕ່ສູ້ໄປເລື້ອຍໆ. ໂດຍ ສູ້ໆໄປແຫຼະ. ແມ່ນ ເປັນແນວໃດກະສູ້ໆເນາະ ກະເທີນໄດ້ໄປທາງດ້ານນີ້ກະໄດ້ເນາະ. ແລ້ວກະ ເຈົ້າ ອ້າຍນີ້ກະສູ້ໄປຫັ້ນແຫຼະ ຄືເຫັນນັ້ນແຫຼະ ໄປນຳກັນເນາະ. ມັນຮອດຈຸດໃດເນາະ ພໍໄດ້ມີຄົນຮູ້ຈັກຫຼາຍເນາະ. ເອີ ກໍມີພໍ່ແມ່ພີ່ນ້ອງນີ້ແຫຼະ ແບບເຂົ້າມາໃຫ້ກຳລັງໃຈກັນ. ໂດຍ ໂດຍ ເວລາໄປອ່ານເມັ້ນກໍເຫັນພະລັງບວກ ກໍມັນເຮັດໃຫ້ມີແຮງທີ່ວ່າຢາກ ແມ່ນແຫຼະ ຕໍ່ໄປພີ່ນ້ອງ. ມີແຮງໜ້ອຍໜຶ່ງເນາະ. ອີກປັດໄຈໜຶ່ງທີ່ວ່າມີໄຟໃນການເຮັດວຽກແຕ່ລະມື້ ຄືພໍ່ແມ່ພີ່ນ້ອງ FC ນີ້ແຫຼະ ແບບມາເມັ້ນ ໂດຍ ມາໃຫ້ກຳລັງໃຈ ເຫັນກໍ ໂອ້ ແມ່ນ ມື້ໃດແບບວິວຫຼາຍໆ ເພງຢາກໄປແຕ່ເຊົ້າກໍໄດ້ນະ. ເອີ ຄືອ້າຍນີ້ວິວບໍ່ຂຶ້ນແລ້ວດຽວນີ້ນະ. ຂຶ້ນໂດຍ ເອີ ສູ້ໄປເລື້ອຍໆ ໃຜຄືກັນນັ້ນແຫຼະ. ໂດຍ ມີແຕ່ສູ້ໄປເລື້ອຍໆ ເຮັດໃດໆຊະເນາະ. ໄວ້ພີ່ນ້ອງເພິ່ນຖ້າຊັບພອດເຮົາຢູ່. ໂດຍ ໂດຍ ເຮົາກໍມີແຕ່ພະຍາຍາມ ໂດຍ ເຮັດດີທີ່ສຸດນັ້ນແຫຼະພີ່ນ້ອງ. ແຕ່ຢ່າລືມເດີ ໄປພຸ້ນແລ້ວກໍໄປເບິ່ງງານແຫຼະ ງານເຮົາຫັ້ນລະ. ງານຕົວໃດນະ? ນ້ອງອຶ່ງນ້ອງຕັນຫັ້ນແຫຼະ. ອ້າຍມາບໍ່ທັນ ແລ້ວກໍເຈົ້າໄປກ່ອນກໍໄດ້ ໄປຖ່າຍ ແລ້ວກໍຊິເປັນ ດຽວຊິໄປອັບເດດ ໂດຍ ໄປອັບເດດ ໃຫ້ພີ່ນ້ອງໄດ້ເບິ່ງນຳກັນເດີພີ່ນ້ອງເດີ. ໂດຍ ຖ້າຕິດຕາມຄລິບ ຈົນຮອດຈົບພຸ້ນແຫຼະ ຈົນຮອດເຮົາມອບເຮືອນມອບຊານໃຫ້ເພິ່ນເດີ. ໂອ້ຍ ກໍໄປ ເຮົາກໍໄປຄູ່ມື້. ໂດຍ ໄປນຳກັນ. ແຕ່ວ່າຍັງບໍ່ມີຜູ້ໃຫຍ່ມາຢູ່. ໃຈເຢັນໆ. ເຈົ້າມີມາຕື່ມຢູ່ບໍ່ເຈົ້າ? ມີຢູ່. ມີເທົ່າໃດລະ? ກະເລັກໆນ້ອຍໆນີ້ແຫຼະ. ມີມາຕື່ມອີກແລ້ວບໍ່? ແມ່ນແຫຼະ. ໂອ້ ຄັກແລ້ວນະ. ປະມານເທົ່າໃດເລີຍງົບນຳເຈົ້າ? ດຽວນີ້ບໍ່? ແມ່ນ. ກະບໍ່ແມ່ນມີແຕ່ນ້ອງອຶ່ງນ້ອງຕັນໄດ້ ມີຫຼາຍບ່ອນຢູ່. ໂອ້ ມີຫຼາຍບ່ອນເນາະ. ໂດຍ ເອີ ກໍຖືວ່າອັນນັ້ນ ພໍ່ແມ່ພີ່ນ້ອງເອີຍ ກໍຖືວ່າເປັນເລື່ອງທີ່ດີເນາະ ທີ່ວ່າມີຄົນມາຊ່ອຍ ໂດຍ ທາງນ້ອງເພິ່ນ. ແມ່ນແຫຼະ. ທາງນ້ອງໆເພິ່ນກໍ ໂອ້ ໄປເຫັນກັນ ບ່າວບີໄປເຫັນຕອນແລກກໍນ້ຳຕາຈົນໄຫຼ. ອີ່ຫຼີ. ຄົນບໍ່ມີກໍບໍ່ມີອີ່ຫຼີ ຄົນມີກໍ ໂອ້ຍເນາະ ຄົນມີກໍມີແທ້ມີວ່າ. ໂດຍ ແມ່ນແລ້ວ. ຄົນບໍ່ມີເພິ່ນ ເຮືອນນະມັນເລື່ອງ ຫຼືອແຕ່ໄມ້ອັນດຽວຄ້ຳໄວ້ພີ່ນ້ອງ ມັນເຫຼືອເສົາໄມ້ດຽວແລ້ວຄ້ຳໄວ້ເນາະ. ແມ່ນແຫຼະ ມັນເຊວແລ້ວ ນີ້ກໍປວກມັນກໍກັດກິນແຫຼະ. ມັນຊິລົ້ມແລ້ວ. ແມ່ນ ມັນຊິລົ້ມແຫຼະ. ໂດຍແບບອັນນະ ເສົາທາງເທິງກະມັນຂາດແລ້ວ. ແມ່ນ. ອັນນັ້ນມັນຈຸດິນຊື່ໆເດ້ນະ ມັນພຽງມັນນະເບີດຊື່ ມັນຍັງຄານະ ເສົານະມັນອັນນະຄ້ຳໄວ້ແບບນີ້. ແມ່ນ ຄັນບໍ່ມີເສົາຄ້ຳຊື່ໄປແລ້ວ. ຮຽບຮ້ອຍ ລາວກໍບໍ່ຈັກແນວຊິເຮັດ ເງິນກໍ ຖ້າວ່າຊິໄປຊື້ເຫຼັກຕະປູອີ່ຫຍັງກໍມັນກໍຕ້ອງໃຊ້ເງິນເດ້. ແມ່ນແຫຼະ. ເພິ່ນກໍບໍ່ມີ ມັນກໍຈຳເປັນກໍຢູ່ໄປແບບນັ້ນແຫຼະພໍ່ພີ່ນ້ອງ. ກໍຖືວ່າໂຊກດີທີ່ວ່າມີບ່າວແກ້ວເນາະ ເຈົ້າໄປພໍ້ເນາະ. ໂດຍ. ບ່າວແກ້ວເປັນຄົນເຂົ້າໄປພໍ້ ແມ່ນ ເຂດໜອງອຶ່ງໜອງຕັນຄົນແລກ ຄົນແລກ ກໍເລີຍວ່າໄດ້ຮັບການຊ່ວຍເຫຼືອ ກໍໂອ້ຍ ດີມົກດີໃຈ. ໂດຍ. ແລ້ວກໍພໍ່ຫຍັງເກາະ ເພິ່ນອອກຊື່ອອກສຽງບໍ່? ອອກຢູ່. ຮະ? ພໍ່ບຸນທົງ. ໂອ້ ລາວອອກຊື່ຢູ່. ໂດຍ. ຂໍຂອບໃຈພໍ່ບຸນທົງຫຼາຍໆເນາະ. ໂອ້ ໂດຍ ໂດຍ. ແບບ ບ່າວບີກໍແບບຮູ້ສຶກແບບໂຄດດີໃຈນຳທາງນ້ອງໆເພິ່ນ ແລ້ວກໍຂອບອົກຂອບໃຈພໍ່ບຸນທົງຫຼາຍໆເດີພໍ່ເດີ. ຂໍໃຫ້ພໍ່ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ເພາະວ່າຫຍັງ ໂອ້ ໄປເຫັນເນາະ ອ້າຍແກ້ວເນາະ. ແມ່ນແຫຼະ. ອ້າຍໄປເບິ່ງທຳອິດ ປາໂທ້ ຈົນເວົ້າບໍ່ອອກນຳເພິ່ນ. ຄືວ່າສົງສານນ້ອງໆເພິ່ນ. ແມ່ນ. ຫາກເວລາເພິ່ນນອນນີ້ແຫຼະ ເຮົາຄິດໄປເນາະ ເວລາລົມພັດເນາະ ບີເນາະ. ແມ່ນ. ບັດນີ້ລົມມັນມາແຮງ ໂດຍ ກຳລັງນອນ ຢ້ານມັນລົມທັບຫັ້ນນະ ໃຕ້ຕົ້ນເພິ່ນ. ແມ່ນ. ພໍ່ແມ່ກໍນອນຕາກລົມອີກຫັ້ນນະ ຢູ່ນອກກໍໄດ້. ໂອ້ ຕາສະຫຼົດໃຈອີ່ຫຼີເລີຍ ເບິ່ງກໍໄດ້. ແຕ່ດຽວນີ້ມີທາງຜູ້ໃຫຍ່ໃຈບຸນເພິ່ນຊ່ວຍເຫຼືອ ແລ້ວກະໂອເຄໄດ໋ ບ່າວບີເນາະ. ແມ່ນໆ. ກະມີແຮງອີກຢ່າງເນາະ. ໄດ້ເຮືອນງາມແລ້ວ ໂດຍ. ດີມົກດີໃຈນຳທາງຄອບຄົວນ້ອງອຶ່ງນ້ອງຕັນເລີຍ. ໂດຍ. ໂອ້ ຂາດບໍ່ໄດ້ອີ່ຫຼີກໍຄືຜູ້ໃຫຍ່ໃຈດີນີ້ແຫຼະເນາະ ທີ່ວ່າ ແມ່ນແຫຼະ. ຊ່ອຍເຮັດເຮືອນເຮັດຊານ ຂໍເພິ່ນຊ່ອຍມາສ່ຳນີ້ກໍຂໍໃຫ້ກັບໄປຄືນ ໂດຍ. ຮ້ອຍເທົ່າພັນເທົ່າເລີຍເດີພໍ່ເດີ. ໂດຍ. ໂອ້ ແບບກໍຮູ້ສຶກດີໃຈແຮງຫັ້ນແຫຼະເນາະ. ແມ່ນ. ກະຈັກໜ້ອຍຊິເຂົ້າໄປເດີ ຊິເຂົ້າໄປອັບເດດໃຫ້ພໍ່ພີ່ນ້ອງໄດ້ເບິ່ງໄດ້ຊົມນຳກັນເດີ. ໂດຍ. ຈັກໜ້ອຍນີ້ແຫຼະ ດຽວຢູ່ກັບນ້ອງຊາຍກ່ອນອີກໜ້ອຍໜຶ່ງ. ໂດຍ. ຍັງບໍ່ໃຫ້ໄປຢູ່. ເຈົ້າກໍຟ້າວເມືອບໍ່ ອ້າຍແກ້ວ? ແມ່ນແຫຼະ ກະບໍ່ຟ້າວປານໃດ ປະມານບ່າຍໆພຸ້ນແຫຼະ ຊິທັນດອກ ມັນໄກນີ້. ໂດຍ. ໄກເນາະ ຂຶ້ນມານີ້. ໂດຍ ໂດຍ ໂດຍ. ປະມານບ່າຍໆເນາະ ກໍຢູ່ນີ້ແຫຼະ ເພິ່ນກໍໜຶ້ງເຂົ້າກິນເອງ ເຮັດຫຍັງກິນເອງຫັ້ນແຫຼະ ລ້າງຖ້ວຍລ້າງບ່ວງ. ເຊົ້ານີ້ກໍໂທມາແຕ່ເຊົ້າອີກ ຢາກໃຫ້ຂຶ້ນມາ ໂທເບິດ ໃຜກໍໂທເບິດ. ແມ່ນ ກໍເບິ່ງເພິ່ນກໍ ໂອ້ໂຕ ກໍອີ່ຕົນເພິ່ນເນາະ. ແມ່ນ ພໍໜຶ່ງມາສາຍຟ້ານີ້ ເຄີຍຢູ່ກັບພໍ່ຊ່າງແມ່ຊ່າງ ແລ້ວກໍ ແມ່ນແຫຼະ. ຕອນກີ້ທີມງານກໍຂຶ້ນມາຫຼາຍເດ້ ແບບປຶບ ໄປເບິດບາດດຽວເລີຍເດ້ບາດນີ້. ແມ່ນ. ປັບໂຕບໍ່ທັນເລີຍບາດນີ້ ກໍເລີຍວ່າ ງຽບ. ມັນເປັນການທີ່ວ່າບໍ່ຊິນ ບໍ່ເຄີຍ ແມ່ນ ກັບສະຖານະການທີ່ວ່າເພິ່ນໄດ້ຮັບຕອນນີ້ ກໍເລີຍວ່າ ແມ່ນ ອົບອຸ່ນເພິ່ນກ່ອນ ຂຶ້ນມາແຕ່ລະມື້ກໍ ບ່າວບີກໍພະຍາຍາມຂຶ້ນມາຫານ້ອງເພິ່ນຄູ່ມື້ ກໍເລີຍວ່າຢູ່ນຳເພິ່ນໜ້ອຍໜຶ່ງ. ມື້ເຊົ້ານອນຍັງບໍ່ທັນຕື່ນຂຶ້ນມາກ່ອນແຫຼະ. ເອີ ນັ້ນແຫຼະ. ໂດຍ. ກໍຂຶ້ນມາເຊົ້າກໍ ຄວາມໝາຍກໍຢາກເມືອໄວໄປພີ່ນ້ອງ. ໂດຍ. ເພາະວ່າຢ່າງໜຶ່ງມານີ້ອາກາດມັນກໍໜາວ. ແມ່ນ. ເມືອກໍໄກອີກ ຖ້າວ່າເຮົາເມືອຄ່ຳກໍ ໂດຍ ໃນການເດີນທາງຫຍັງມັນກໍອາດຄ່ອນຂ້າງ ໂດຍ ອັນຕະລາຍ ເພາະວ່ານ້ອງກໍມາແຕ່ພຸ້ນ ກໍໄປຫຼາຍບ່ອນເດ້. ແມ່ນ. ຈັກໜ້ອຍກໍໄປບ້ານນ້ອງນ້ອຍ ນ້ອງຕັນ ນ້ອງອຶ່ງພຸ້ນແຫຼະ. ໂດຍ. ກັບລົງໄປເພື່ອຊິຮອດດົງເຫັນອີກ. ໂອ້ ໂຄ້ງເປັນໂຄ້ງເລີຍ. ເອີ ກໍບໍ່ຕິດອກ. ແມ່ນ. ກໍຂະໜາດອ້າຍບ້ານທາງພຸ້ນກໍຍັງຊິບໍ່ໄຫວແລ້ວວ່າກໍໄດ້ເນາະ ມັນກໍໄປກັບ ນ້ຳມັນເຮົາມື້ໜຶ່ງ ມື້ລະແສນ ແສນປາຍພຸ້ນແຫຼະ. ແມ່ນ ຄືດຽວ ອ້າຍກໍໄດ້ ແຕ່ວ່າ ເຊໂນໃຫ້ເນາະ. ໂດຍ. ສະເພາະລາຍຈ່າຍແຕ່ລະມື້ນີ້ 200,000 ປາຍ ເກືອບ 300,000. ໂດຍ. ກໍຖືວ່າ ໂອ້ ເອົາເລື່ອງຢູ່ ໃຈບໍ່ສູ້ນີ້ບໍ່ລອດເດ້. ໂດຍ ແມ່ນແລ້ວ ກໍສູ້ໆໄປ ເລື້ອຍໆ. ໂດຍ ສູ້ໄປເລື້ອຍໆ ສູ້ໄປເລື້ອຍໆ ບໍ່ຮູ້ວ່າຊິໄດ້ເງິນມື້ໃດ. ເອີ. ໂດຍ. ບ່າວແກ້ວເຮັດໄດ້ຈັກເດືອນແລ້ວ ບ່າວແກ້ວ? ກະໄລ່ເລ່ຍກັນນັ້ນແຫຼະ ເຮົາກໍໄດ້ 2 ເດືອນບໍ່? ແມ່ນ ຫາກະ 2 ເດືອນຜ່ານມາ. ເຈົ້າເຮັດກ່ອນເຮົາບໍ່? ແມ່ນ. ເຮັດກ່ອນດົນບໍ່? ປະມານຂ້ອຍເຮັດທິດໜຶ່ງເຈົ້າກໍມາ. ະມານທິດໜຶ່ງ. ໂດຍ. ບ່າວແກ້ວນີ້ປະມານ 2 ເດືອນນີ້ແຫຼະເນາະ. ໂດຍ ແມ່ນແຫຼະ. ເຮົານີ້ເດືອນປາຍ ໆ. ແມ່ນ. ປະມານນີ້ແຫຼະ ເພາະວ່າມື້ນີ້ກໍວັນທີເທົ່າໃດ 20 ເທົ່າໃດ 27 26 ປະມານນີ້ແຫຼະ ພໍດີ 26 ໄລ່ເລ່ຍກັນ. ໂດຍ ໂດຍ ໄລ່ເລ່ຍກັນ. ຖືວ່າສູ້ໆ ບ່າວແກ້ວເອີຍ. ຈັ່ງຊັ້ນນະເດີ ມີ ຂ້ອຍຊິເຂົ້າໄປຄຸຍນຳນ້ອງ ໂດຍ ເລັກໆນ້ອຍໆ ຈັກໜ່ອຍເດີ ຕາມສະບາຍເດີ ໂດຍ ໂດຍ ໄປເບິ່ງເຮືອນຂອງນ້ອງ ກະດົນເຕີບແຫຼະ ບໍ່ໄດ້ມາກະໄດ້. ໂອ້ ງາມ ງາມແລ້ວເນາະ ວັນນີ້ເນາະ. ງາມແລ້ວ ໂດຍ ໂດຍ ດີໃຈນ້ອງຕຸນກະໄດ້. ຄືໂທ ບ່ອນນ້ອງບຸນທະວີ. ແມ່ນຫຍັງຫັ້ນນະ? ຫຶ? ໃຊ້ໂຊລາເຊວເຈົ້າໄດ້ໃໝ່. ໂອ້ ເປີດແນວໃດລູກ? ອັນໃດມອດ? ຕົວໃດມອດ? ຕົວນັ້ນມອດ. ໂອ້ ຄັກຢູ່ນີ້. ລາຄາເທົ່າໃດນີ້? ເພິ່ນບອກຢູ່ບໍ່? ບໍ່ ອ້າຍປະຊາຊົນບອກ. ຂອງໄທ. ຂອງໄທບໍ່? ໄທ. ໂອ້ ແປກຂະໜາດນີ້ເລີຍ. ບໍ່ວ່າຊິກົດເບິດມື້. ກົດກໍບໍ່ເບິດເດ້. ກົດກໍບໍ່ເບິດ. ເບິດເລີຍ ຄັນແດດແຮງແບບນີ້ກໍບໍ່ເບິດ. ເບິດມື້ກໍຍັງບໍ່ເບິດ. ຢ້ານແຕ່ຕົວນີ້ເບິດກ່ອນ ກ່ອນຖ່ານມື້ນີ້. ເບິດຕົວໃດເບິດ? ຕົວນີ້ເບິດກ່ອນ. ໃຜຊື້ຕຽງມາໃຫ້? ບ່າວນິວ. ບ່າວນິວ. ຄັກລະບໍ່? ລະວັງເດ້ ນອນກາງຄືນ ກິ້ງໄປກິ້ງມາຕົກປຸເດ້ນີ້. ປັດຢູ່ບໍ່ຫ້ອງນະ? ປັດ. ຢູ່ຄົນດຽວກໍໄມ່ເຫງົາເຫລອ? ເຫງົາບໍ່ລູກ? ເຫງົາບໍ່ ຢູ່ຜູ້ດຽວ? ພໍແລ້ວ ບໍ່ເປີດກາງເວັນນະ. ມັນມີກາກຫຼາຍ ແຕ່ກໍມີກາກແໜງ. ມີກາກແໜງ ກາກປາເນາະ. ບ່າວນິວຊື້ມາໃຫ້. ໂອ້ ພໍ່ແມ່ພີ່ນ້ອງເອີຍ ກໍໄດ້ມາເບິ່ງດຽວນີ້ ແລ້ວກະເຮືອນຂອງນ້ອງກະສະອາດງາມດີ ພີ່ນ້ອງເອີຍ ກໍໄດ້. ນ້ອງເພິ່ນກະຮູ້ຈັກອະນາມອກອະນາໄມເນາະ. ງາມຄັກອີ່ຫຼີ ພີ່ນ້ອງເອີຍ ກໍໄດ້ ກໍສ່ຳນີ້ແຫຼະ. ຂອບອົກຂອບໃຈເດີ ທາງຜູ້ໃຫຍ່ໃຈດີໃຈບຸນເນາະ ທີ່ຊ່ວຍເມດຕານ້ອງເພິ່ນເນາະ ຖືວ່າມີເຮືອນຢູ່ແລ້ວ ພໍ່ແມ່ພີ່ນ້ອງເອີຍ ກໍໄດ້ ຂໍຂອບອົກຂອບໃຈ. ໄປໃສມາໃສກໍມີຄົນຮັກຄົນແພງ ຂໍຢູ່ດີມີແຮງ ສຸຂະພາບເຂັ້ມແຂງ ອາຍຸໝັ້ນຂວັນຍືນ ຕະຫຼອດປີຕະຫຼອດໄປເດີ ພໍ່ແມ່ພີ່ນ້ອງເອີຍ ກໍໄດ້ ຜູ້ທີ່ຊ່ວຍເຫຼືອເຜື່ອແຜ່ເນາະ ສົງສານຄົນທຸກຍາກ ແລ້ວກະສົງສານຄົນເດັກກຳພ້າ ວ່າຊັ້ນ ພີ່ນ້ອງເອີຍ ກໍໄດ້ເນາະ. ເງິນໃຜ? ເງິນເຮົາ. ຄືບໍ່ໃສ່ຖົງ? ບໍ່ມີຖົງ. ຫຶ? ບໍ່ໃສ່ຖົງ. ນີ້ມີ 40. ນີ້ ເງິນ 40 ພັນ. ໂອ້ ສະບາຍດີເດີ ພໍ່ແມ່ພີ່ນ້ອງເດີ. ສະບາຍດີ ມື້ນີ້ກໍມາພົບມາພໍ້ກັບນ້ອງອີກເທື່ອໜຶ່ງ ພີ່ນ້ອງເອີຍ ກໍໄດ້ດົນແລ້ວບໍ່ໄດ້ມາຫາເພິ່ນເນາະ ກໍມື້ນີ້ກໍມາຫາອີກເທື່ອໜຶ່ງ. ເປັນຈັ່ງໃດ? ຄິດຮອດອ້າຍບໍ່? ຫຶ? ຢາກເມືອຢູ່ນຳອ້າຍບໍ່? ແມ່ນ. ເມືອແທ້ບໍ່? ບອກເພິ່ນແມ່ ເມືອ. ບໍ່ມີຄົນເຝົ້າ ບໍ່ມີຄົນເຝົ້າເຮືອນ. ໂດຍ ບອກເພິ່ນດູວ່າ ປ້າລຸງເດີ ຂ້ອຍຊິເມືອນຳບ່າວແກ້ວເດີ ວ່າ ບອກເພິ່ນດູ. ຫຶ? ເອີ ບອກບໍ່ໄດ້ເນາະ. ຢາກເມືອແລ້ວ. ຢາກເມືອແຮງ ຢາກເມືອແຮງສ່ຳໃດ? ຢາກເມືອ ຫຶ? ຢາກເມືອ ຢາກເມືອກົນມັນ. ຢາກເມືອກົນມັນ ເມືອກົນມັນຊ່ວຍອ້າຍບໍ່? ໂດຍ. ປາໂທ້ ເຈົ້າໄປເບິ່ງຫັ້ນນະ ໄປກົນມັນ ກູມາແຂງແຂງກະດິກກະດໍໃດ໋ ອ້າຍກໍຈົນແບກບໍ່ໄດ້ ມື້ນັ້ນກະປັ່ນມັນ ແບກມັນ ຂົນຂຶ້ນໃສ່ລົດ ໂອ້ ລຳບາກເດ້. ຢາກເມືອເບິ່ງ. ຢາກເມືອເບິ່ງ. ໂດຍ ໂອກາດໜ້າເດີ ຍັງບໍ່ແລ້ວດອກ ນັ້ນກໍໄດ້ ໂອກາດໜ້າຈຶ່ງໄປເບິ່ງເດີ. ໂດຍ. ໄປເບິ່ງ ບັດນີ້ເບິ່ງເດີ ກໍ່ສ້າງເຮັດເຮືອນໃຫ້ນ້ອງອຶ່ງນ້ອງຕັນແລ້ວ ແລ້ວອ້າຍຊິໄປມອບເຮືອນນ້ອງອຶ່ງນ້ອງຕັນ ແລ້ວກະຈຶ່ງ ອັນນ່າ ອ້າຍຊິມາຮັບເຈົ້າເມືອເດີ ແລ້ວກະຕອນແລງອ້າຍກໍມາສົ່ງ. ພໍ່ແມ່ພີ່ນ້ອງເອີຍ ນ້ອງເພິ່ນນີ້ເພິ່ນຢາກເມືອ ຢາກເມືອຫາ 7 ມື້ ບ່າວແກ້ວ ພີ່ນ້ອງເອີຍ. ແລ້ວແລ້ວຕິ? 7 ມື້ ຍັງອີກ 7 ມື້ພຸ້ນແຫຼະ. ນ່າ ບໍ່ຊ່າງວ່າ 7 ມື້ ເອົານ້ອງຄືນໜຶ່ງ ບໍ່ໄດ້. ບໍ່ໄດ້. ແລ້ວເອົາບໍ່ໄດ້ ຄືນທີສອງມື້ນີ້ເອົານອນ. ຄືນທີສອງ ອ້າວ ແຕ່ວ່າ 7 ມື້ເນາະ 7 ມື້ກໍມີຢູ່ເທົ່າໃດ ທິດໜຶ່ງ. ຍັງເຫຼືອ 6 ມື້. ຍັງເຫຼືອ 6 ມື້. ມື້ນີ້ກໍ 5 ມື້ 5 ມື້ນີ້. ຍັງອີກ 5 ມື້. ຫຼືເປັນແນວໃດດຽວນີ້ ເຈົ້າໄລ່ແນວໃດ? ເອົາ ເອົາ ສົມມຸດວ່າ ມື້ວານນີ້ບຸນທະວີໄປເລີຍ ມື້ວານນີ້. ມື້ວານນີ້ບຸນທະວີໄປ. ໂດຍ ແຕ່ເຮົາຢູ່ຄົນດຽວ. ເຫັນຢູ່ ອ້າຍໄປຖ່າຍຄລິບ ເຫັນເພິ່ນຢູ່ ເພິ່ນເຮັດວຽກຊ່ອຍກໍ່ສ້າງ. ຍັງເຫຼືອ 6 ມື້ ເຫຼືອ 6 ມື້ເດີ. ເຫຼືອ 6 ມື້ບໍ່? ໂດຍ ເຫຼືອ 6 ມື້. ຍັງເຫຼືອ 6 ມື້ກະສຳເລັດແລ້ວ ເຮືອນເພິ່ນກະບໍ່ໄດ້ໃຫຍ່ ບໍ່ຄືເຮືອນເຈົ້າດອກ. ເຮືອນເຮົາ ໂດຍ ເຮືອນເຮົາບໍ່ດົນ. ໂດຍ ເຮືອນລາວເປັນເຮືອນໄມ້ເກົ່າ ສີ່ທິດເຮືອນເຮົາ. ໂດຍ ເກົ້າຕົ້ນ. ເກົ້າຕົ້ນຕິ? ແມ່ນ ຂອງເຈົ້ານີ້ກວ່າເດ້ ເກົ້າຕົ້ນ. ເກົ້າ 10 ປາຍພຸ້ນແຫຼະເຈົ້າເນາະ 12 ຊິເກົ້າຢູ່ຊິໄດ້ ອັນນີ້ກະສາມ ສາມ ຫົກ ເກົ້າ 10 12 12 ຕົ້ນເລີຍ. ແມ່ນເດີ ເວລາອັນນ່າອອກໄປລະອັດເດີປະຕູເດີ. ມັນລົມພັດໃນຍາມນີ້ ມັນລົມແຮງ ມັນຊິພັດອັນນ່າປະຕູໃສ່ຕ່ຳ ຕ່ຳແລ້ວມັນອາດຈະແຕກຈະຫັກຫັ້ນນະ. ເວລາເຮົາອອກໄປເຮົາຈຶ່ງລັອກເນາະ ເຂົ້າໄປ ຕ້ອງຮັກສາເດີ. ເພິ່ນຊ່ອຍເຫຼືອສ່ຳນີ້ ແລ້ວກະຂໍພາກພູມໃຈເພິ່ນແຮງໆ ພີ່ນ້ອງເອີຍ. ກໍໄດ້ ບ່າວແກ້ວກໍດີໃຈນຳນ້ອງເພິ່ນເນາະ. ນອນກາງຄືນກໍອຸ່ນຢູ່ບໍ່? ອຸ່ນຢູ່. ອຸ່ນເນາະ ອຸ່ນແລ້ວ ບໍ່ໄດ້ຕາກລົມແລ້ວບັດນີ້ເນາະ. ໄຕນອນກາງຄືນນະ ນອນບໍ່ໄດ້ມອດໄຟບໍ່? ບໍ່ໄດ້ປິດບໍ່? ປິດ ເຮົາຢາກນອນຫຍັງກໍ ໂດຍ ຕອນຍັງບໍ່ຢາກນອນເຮົາກໍເປີດ. ມື້ນີ້ເຈົ້າວ່າ ອ້າຍຊື້ຫຍັງມາໃຫ້ເຈົ້າ? ບໍ່ຮູ້. ບໍ່ຮູ້ບໍ່? ໂດຍ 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 ອ້າຍຍັງຢາກເຂົ້າຢູ່ເດ້ ດຽວນີ້ກໍໄດ້. ເຮົາມີແລ້ວກິນເຮົາ. ເຈົ້າກິນແລ້ວບໍ່ເຂົ້າ? ຍັງ. ຍັງ. ຍັງແຕ່ເຂົ້າເພນ ເຂົ້າເຊົ້າຕູດລະ. ເຂົ້າເຊົ້າຕູດ. ຕູດຈັບ ຕູດຈັບໄອ້ປີສອງຄົນ. ໂດຍ ເອົ້າ ເປັນຈັ່ງໃດອ້າຍມາຫາ ມີແຮງຢູ່ຕິ? ໂດຍ. ມີແຮງເນາະ. ກອດກ່ອນ ກອດຄົນທີ່ບ່າວແກ້ວແພງນີ້ໄດ໋ ນ້ອງຄົນນີ້. ແຕ່ວ່າບ່າວແກ້ວບໍ່ມີເວລາ ພໍ່ແມ່ພີ່ນ້ອງເອີຍ. ກໍຄືແບບນີ້ຫັ້ນແຫຼະ ຄັນມີເວລາກໍແລ່ນຂຶ້ນມາເນາະ. ຈັກໜ້ອຍກໍຊິໄດ້ເຂົ້າເມືອອີກ ພີ່ນ້ອງເອີຍ ເມືອລວມ. ແລ້ວມື້ອື່ນຈຶ່ງນະ ອ້າຍຂຶ້ນມາໃໝ່ເດີ. ໂດຍ ມື້ອື່ນກໍໄດ້ ອ້າຍຂຶ້ນມາໃໝ່ ມາຫຼິ້ນໃໝ່ເນາະ. ຕອນແລງກໍອ້າຍກໍພຸ້ນແຫຼະ ໄປທາງບ້ານນ້ອງອຶ່ງພຸ້ນແຫຼະ ບ່ອນນ້ອງບຸນທະວີໄປຫັ້ນ ໄປຫາ. ໄປຖ່າຍ ເພາະວ່າອ້າຍແຫຼະເປັນຜູ້ຮັບງານຢູ່ພຸ້ນກໍໄດ້ ແລ້ວກໍເຈົ້າຢູ່ເຮືອນ ເຈົ້າກໍເບິ່ງເຮືອນເດີ ຢູ່ເຮືອນແລ້ວກໍປັດກວາດ ແຕ່ໃດມັນເປື້ອນກໍປັດກວາດ ແຖວລະບຽງມີຫຍັງກໍເຊັດໄປ ທີ່ມັນເປື້ອນ ຮັກສາເຮືອນຊານທີ່ເພິ່ນມອບໝາຍໃຫ້ ເພິ່ນເຮັດໃຫ້ແລ້ວເນາະ ເພິ່ນຊ່ວຍເຫຼືອມາຮອດນີ້ ເພື່ອເຮົາຊິຫາເງິນເຮັດໂຕນີ້ ບໍ່ໄດ້ງ່າຍເດ້ 6-7 ປີກໍຍັງບໍ່ໄດ້ ແມ່ນບໍ່ລະເນາະ. ອັນນີ້ເພິ່ນຊ່ອຍກໍບໍ່ຮອດ 6 ເດືອນຊ້ຳ ໄດ້ເຮືອນຢູ່ແລ້ວ 4 ເດືອນ ໂດຍ ໄລ່ເປັນ 6 ເດືອນ ແລ້ວກໍມີເຮືອນຢູ່ສ່ຳນີ້ ກໍຂອບອົກຂອບໃຈເພິ່ນຫຼາຍເນາະ ທີ່ເພິ່ນເມດຕາໃຫ້ເຮົາຊ່ວຍເຫຼືອເຈົ້າ. ເຮົາຕ້ອງຮັກສາອະນາໄມ ໂຕໃດມັນເປື້ອນ ອັນນີ້ຄືເປື້ອນແຖວນີ້ ແຖວນີ້ນະ ບໍ່ແມ່ນເອົາຕີນຍັນບໍ? ຢ່າເຮັດເດີ ມື້ໜ້າເດີ ມັນອາດຈະເປື້ອນ ແລ້ວມັນເປັນສີຂາວແບບນີ້ເນາະ ສີຂາວ ໂດຍ ຕ້ອງຮັກສາບໍ່ໃຫ້ມັນເປື້ອນຫຼາຍຫັ້ນນະ. ກະເຈົ້າຫັ້ນແຫຼະເບິ່ງເນາະ ຄັນມັນເປື້ອນມາກະມັນບໍ່ງາມ ຄັນເຈົ້າບໍ່ຮັກສາເອງ ເຈົ້າຮັກສາມັນກະສະອາດງາມຕາ ພໍດີນອນໄດ້ຫຼິ້ນເນາະ ນອນຄູ່ມື້ ນອນປະຈຳເນາະ. ເປັນແນວໃດ ຊິໄປບໍ່ໂຮງຮຽນນະ? ຍັງບໍ່ຮູ້. ບໍ່ຮູ້. ຖາມບ່າວນິວກ່ອນ. ຖາມຫຍັງບ່າວນິວ ຄັນ ງົບບ່າວນິວໃດ. ອີຫຍັງງົບບ່າວນິວ? ບ່າວນິວໄດ້ສົ່ງຮຽນ. ບ່າວນິວບໍ່ສົ່ງຮຽນ? ໂດຍ ຖາມ. ໂອ້ ອ້າຍກໍສົ່ງຮຽນໄດ້ຄືກັນ ຄັນວ່າເຈົ້າຈິດໃຈເຈົ້າຢາກໄປຫັ້ນນະ. ບໍ່ວ່າແຕ່ບ່າວນິວດອກໂຕນີ້ນະ ທັງບ່າວບີ ອ້າຍກໍໄດ້ ທັງອ້າຍໆນີ້ກໍຢາກໃຫ້ເຈົ້າໄປໂຮງຮຽນຫັ້ນນະ ເຈົ້າໄປຮຽນ. ບ່າວນິວລາວບໍ່ໃຫ້ເຂົ້າໂຮງຮຽນແບບນີ້. ເຈົ້າຢ້ານເຮົາບໍ່ໄປໂຮງຮຽນລາວ. ແລ້ວຊິເຮັດຈັ່ງໃດຊະບັດນີ້ ບ່າວນິວຊິເຮັດຈັ່ງໃດ? ລາວຊິມາສອນເຈົ້າຢູ່ນີ້ບໍ່ ຫຼືເປັນຈັ່ງໃດ? ບາງເທື່ອລາວວ່າຢາກເຂົ້າມາ ໃຫ້ເຮົາໄປເຂົ້າຢູ່ບ້ານລາວ. ອໍ ໃຫ້ເຈົ້ານະໄປເຂົ້າຢູ່ບ້ານລາວ. ໝັ້ນໃຈບໍ່? ຍັງບໍ່ຮູ້. ກະແລ້ວແຕ່ ຄັນເຈົ້າຊິໄປກະໄປ ກະບໍ່ໄດ້ບັງຄັບດອກ ໂຕນີ້ກະໄດ້. ບໍ່ ຍັງບໍ່ຢາກໄປເລີຍ. ຄັນລາວໃຫ້ໄປເຂົ້າຢູ່ພຸ້ນກະເຂົ້າ ຄັນເພິ່ນຊິເບິ່ງແຍງເຈົ້າກະໄດ້ ກະບໍ່ເປັນຫຍັງ. ແຕ່ອ້າຍຢາກໃຫ້ຢູ່ໃສກະແລ້ວແຕ່ ອັນນີ້ແລ້ວແຕ່ໃຈເຈົ້າດອກ ກະໃຜກະຫ້າມບໍ່ໄດ້. ໄປນຳເຈົ້າ ໄປຫາເຈົ້າ ໄປນຳຂ້ອຍ. ອ້າຍກະບໍ່ມີເວລາ ເພາະວ່າອ້າຍກະມາຢູ່ເຮັດວຽກເຮັດງານນຳເພິ່ນເດ້ ກະຢາກໃຫ້ເຈົ້າໄປນີ້ ໄປຮຽນຢູ່ໃກ້ໆນີ້. ເອົາລົດຖີບ ແຖວບ້ານເລນໄຊບໍ່ມີບໍ່? ມັນຊິບໍ່ຮອດດອກ. ໂອ້ຍ ພັດໃຫຍ່ພຸ້ນແຫຼະ ເວົ້າຊິໄປຢູ່ນີ້ບໍ່? ແລ້ວເຮືອນ ວ່າສ້າງມາ ວ່າເອົາບຸນທະວີມານີ້ແຫຼະ. ບຸນທະວີນີ້ຊິເຮັດວຽກ. ໂດຍ ພໍ່ແມ່ພີ່ນ້ອງເອີຍ ບ່າວແກ້ວຢາກສະເໜີ ຄັນເປັນໄປໄດ້ກໍມີແຕ່ຢາກໃຫ້ນ້ອງເພິ່ນນີ້ໄປຢູ່ນຳພໍ່ຊ່າງ ຄັນວ່າເຮືອນສະດວກເນາະ ໄປຢູ່ ບໍ່ແມ່ນໄປຢູ່ຕັດເລີຍຫັ້ນນະ ແບບໄປຢູ່ຮຽນຫັ້ນນະ ເພາະວ່າຢູ່ບ້ານພໍ່ຊ່າງມັນໂຮງຮຽນກໍໄກແດ່ຫັ້ນນະ ພໍ່ຊ່າງເພິ່ນຊິໄປຮັບໄປສົ່ງກໍໄດ້. ເອົາລົດຖີບເຮົາກໍມີແຫຼະ. ແມ່ນ ເອົາລົດຖີບເພິ່ນກໍໄດ້ຫັ້ນນະ ແຕ່ວ່າເຮືອນພໍ່ຊ່າງຍັງບໍ່ທັນສະດວກເນາະ ແລ້ວກໍບໍ່ຈັກຊິວ່ານີ້ກໍໄດ້ເນາະ. ເຮົາມີໝູ່ແລ້ວໄດ໋ພຸ້ນນະ ມີບໍ່? ວ່າງແລ້ວໄດ໋. ເຮົາມີໝູ່ແລ້ວໄດ໋. ໝູ່ເປັນຜູ້ສາວບໍ່? ບໍ່ແມ່ນ. ໝູ່ຜູ້ຍິງຫຼືຜູ້ຊາຍ? ຜູ້ຊາຍ. ຊາຍເນາະ. ເຄື່ອງຂອງບໍ່ມີເວລາກໍຕົບເດີ ຊັກແດ່ ມັນຊິນອນກຸກໆກິກໆ. ໄປເອົາຂອງຢູ່ຂອງກິນໃຫ້ເຈົ້າ. ໄປ ຢູ່ພຸ້ນແຫຼະ ໄປ. ນີ້ແມວນີ້ ແມວເຈົ້າ ແມວນີ້ເຈົ້າຢ້ານຫຍັງທີ່ສຸດ? ເຈົ້າຮູ້ບໍ່ແມວມັນຢ້ານຫຍັງທີ່ສຸດ? ມັນຢ້ານຫຍັງຊະ? ມາຖາມເຈົ້າກ່ອນ ມັນຢ້ານຫຍັງ? ມັນຢ້ານຄົນບໍ່? ບໍ່ ບໍ່ຢ້ານ. ມັນຢ້ານອີ່ຫຍັງຊະ? ຢ້ານນ້ອງສູບລົດຖີບ ສູບລົມລົດຖີບນະ. ແນ່ ເວລາເຈົ້າເປົ່າ ເຈົ້າເປົ່າໃສ່ ຖາມແບບແປກໆເດ້ເຈົ້າ. ເຈົ້າສູບລົມໃສ່ພື້ນມັນກໍໄປແລ້ວເນາະ ວ່າ ແລ້ວມັນຢ້ານສຸດ. ອັນນີ້ບໍ່ ບ່າວພັດໄຊຊື້ມາໃຫ້. ເຮົາມັນຊິລອງໃສ່ລົງເບິ່ງ. ໂອ້ຍ ແມວຢ້ານສຸດ. ແມວຢ້ານໂຕນີ້ບໍ່? ໂດຍ ຂ້ອຍຈະໄປສູບລົດຖີບ. ໄປ ໄປ ໄປ. ລາວນອນບໍ່? ເອົາເກີບເຈົ້າ. ໃຊ່ເກີບເຈົ້າ. ປ້າ ລົດໄຖແກໜັກເກີນ. ຈົນໄປບໍ່ໄດ້ເນາະ ພິລຶກແທ້ເວີຍ. ໄປ. ເອົາລະແມ ໄປຊື້ ຈັກໜ້ອຍຈຶ່ງກິນເຂົ້າເນາະ. ນີ້ ຊິກິນພ້ອມກັນເລີຍ. ມາເອົາລະແມ ເອົາດີໆ ໄປຊິເຮັດເປັນນັ້ນ ລົງກ່ອນ. ມາລົງກ່ອນເດີ. ໂດຍ ຢ້ານລົດລົ້ມນີ້. ບຸ້ຍ ມັນຊິລົ້ມອີຫຍັງເດ້ ຂະໜາດລົດຖີບກໍຍັງບໍ່ລົ້ມເລີຍ. ໂດຍ ໄປ ໄປ ໄປ. ໄອ້ເປ້ ໜຶ້ງເຂົ້າໄປ. ຊື້ຂອງກິນນັ້ນນະ ເລີຍ ໄປ. ຜ່ານການບ່າວແກ້ວມາຫານ້ອງໄຟຟ້າ ແລ້ວກະຖືວ່າກະມາເບິ່ງກະການເປັນຢູ່ຂອງເພິ່ນ ກະເຮືອນຊານຂອງເພິ່ນກະສຳເລັດຮຽບຮ້ອຍ ພີ່ນ້ອງເອີຍ ງາມສະອາດງາມຕາ ແລ້ວກະມາເຈີບ່າວບີແດ່ ແລ້ວກະໄດ້ຄຸຍນຳບ່າວບີແດ່ ກະເລັກໆນ້ອຍໆ ພໍ່ແມ່ພີ່ນ້ອງເອີຍ ກະໄດ້ ກະເນາະ ທາງນ້ອງເພິ່ນກະໄດ້ ນ້ອງເພິ່ນນີ້ຄິດຮອດ ແຕ່ກະໂທຫາບ່າວແກ້ວຕະຫຼອດ ຕະຫຼອດ ພີ່ນ້ອງເອີຍ. ເອົາ ຂໍຢູ່ດີມີແຮງເດີ ພີ່ນ້ອງເດີ ສຸຂະພາບແຂງແຮງ ຢ່າເຈັບຢ່າຈົນເດີ ໄປໃສມາໃສມີຄົນຮັກຄົນແພງເນາະ. ບ່າວແກ້ວກໍຊິຂໍໂຕເດີນທາງເນາະ ພໍ່ແມ່ພີ່ນ້ອງເອີຍ ຂໍຂອບໃຈ.